ໂຄງການເກັບກູ້ລະເບີດເອກະສານນີ້ສ້າງຕັ້ງຂຶ້ນໃນປີ 1996 ເນາະ ມີພາລະບົດບາດໃນການ ໜຶ່ງ ແມ່ນຫຼຸດຜ່ອນອຸບັດຕິເຫດຈາກລູກລະເບີດບໍ່ທັນແຕກ ຄືການໂຄສະນາຂອງທີມງານຂອງຂ້າພະເຈົ້ານີ້ເນາະ. ໃນໝູ່ບ້ານແຫ່ງໜຶ່ງຢູ່ພາກໃຕ້ຂອງລາວ ມີຄອບຄົວລຸງສີ ແລະ ປ້າຄຳ ແລະ ລູກຊາຍສອງຄົນ ຊື່ທ້າວເສືອ ແລະ ທ້າວສິງ. ເຊິ່ງຄອບຄົວນີ້ມີອາຊີບເຮັດນາ ແລະ ເຮັດສວນ. ພໍໃກ້ຈະຮອດລະດູທຳການຜະລິດ, ສາມພໍ່ລູກພາກັນອອກໄປສວນ ເພື່ອຖາກຖາງ ແລະ ຈູດປ່າ ເພື່ອເຮັດສວນປູກມັນຕາມລະດູການ. ໂອ້ ນີ້ກໍຈະແມ່ນອາກາດດີແທ້ເນາະມື້ນີ້ ຊິພາລູກພາເຕົ້າໄປຖາງໄຮ່ຖາງສວນກັນແຫຼະ. ລູກອັນເຕົ້ານີ້ກໍຈັກຕື່ນຈັກບໍ່ ແມ່ມັນນີ້ກໍຕື່ນມາກໍຈັກໄປທາງໃດ ໄອ້ເຖົ້ານີ້ກໍໄດ້. ເຖົ້າເອີຍ ເຖົ້າ ເຖົ້າ ເຖົ້າເອີຍ ຈະເຮັດຫຍັງຢູ່ໃສຢູ່ທາງໃດເນາະເຖົ້າ? ເຖົ້າ ຢູ່ຫຼັງບ້ານພີ້ເດ້ ເຮັດກິນຢູ່ ຈັ່ງໃດເນາະເຖົ້າ ຊິອອກໄປດຽວນີ້ແຫຼະ. ໂອ້ຍ ກໍວ່າຊິພາລູກພາເຕົ້າໄປຖາງໄຮ່ຖາງສວນນີ້ແຫຼະເຖົ້າເອີຍ ແຕ່ຂ່າວວ່າປີນີ້ລາຄາມັນມີລາຄາໃດປີນີ້ນະ. ໂອ້ຍ ໄອ້ເຖົ້າອັນນີ້ກໍໄດ້ ຂ້ອຍເອີ້ນຫາແຕ່ດົນແລ້ວ ບໍ່ເຫັນອອກມາຈັກເທື່ອ ຈັກແມ່ນເຮັດຫຍັງຢູ່ໃສ ໄອ້ເຖົ້ານີ້ກໍໄດ້. ເຖົ້າເອີຍ ເຖົ້າ. ເຖົ້າເອີຍ ອອກມາແລ້ວເດ້ ຈັກແມ່ນເຈົ້າຈົ່ມອີ່ສັງເນາະ ແຈ້ງມາແລ້ວມີແຕ່ຈົ່ມກັບຈົ່ມ. ຂ້ອຍກໍເຮັດຂອງກິນຂອງຢາກຢູ່ເຮືອນຄົວມັນເດ້ ເພື່ອຕຽມໃຫ້ເຈົ້າຊິໄປກິນຢູ່ສວນກັບລູກພຸ້ນນະເຖົ້າ. ເຈົ້າກໍຊິຈົ່ມຫຼາຍແມ່ເຖົ້າ ອັນນີ້ກໍໄດ້ເນາະ. ໂອ້ຍ ກໍຈົ່ມແດ່ຫັ້ນແຫຼະ ຊິເບິ່ງໂມງນີ້ຕິເຖົ້າເອີຍ ມັນຈັກໂມງຈັກຍາມແລ້ວ ຖາມສວຍມັນບໍ່ ຈັ່ງໃຫ້ຂ້ອຍອອກໄປນີ້. ໃສ່ລູກເຈົ້າເດ້ ມັນຕື່ນເບິດແລ້ວບໍ່ ບັກສິງກັບບັກເສືອຫັ້ນ ນອນກິນບ້ານກິນເມືອງບໍ່ ປານນີ້ບໍ່ທັນຕື່ນປານນີ້ ມັນຢູ່ໃສລະ? ເຖົ້າ ດຽວຂ້ອຍຊິເອີ້ນລູກເຈົ້າເດີເຖົ້າເດີ ຄາວໜຶ່ງ ເອີ້ນລູກເຈົ້າກ່ອນ. ໄປໆ ຝາກເບິ່ງເອົາມາ. ເສືອເອີຍ ເສືອ ສິງລູກ ເສືອ ສິງ ເສືອເອີຍ ກິນເຂົ້າແລ້ວບໍ່ ກິນເຂົ້າແລ້ວບໍ່ ກິນເຂົ້າແລ້ວອອກມາເດີລູກເດີ ມາກຽມເຄື່ອງກຽມຂອງໄປຖາງຈູດປ່າຈູດສວນນຳພໍ່ເຈົ້າເດີລູກເດີ ອອກມາລູກອອກມາ. ໂດຍ ໂດຍ ກຳລັງອອກໄປແມ່. ເດ້ ເຖົ້າເອີຍ ລູກເຈົ້າມາແລ້ວ ຈະໃຫ້ເຈົ້າໄປຮົ້ວໄປສວນກັບລູກເຈົ້າເດີເຖົ້າເດີ. ດຽວແມ່ນີ້ຊິໄປກຽມເຂົ້າຕິບເຂົ້າໃຫ້ກັບຈົກກັບສ້ວມເດີ. ຈະຖ້າແປັບໜຶ່ງ ຈະຖ້າແມ່ແປັບໜຶ່ງເດີລູກເດີ ແມ່ເອົາຕິບເຂົ້າເດີເສືອເດີ. ໂດຍ ໂດຍ. ມື້ນີ້ຊິໄປໃສພໍ່ ໄປຈູດສວນບໍ່? ມື້ນີ້ອາກາດດີ ກໍພວກລູກກໍພັກໂຮງຮຽນແລ້ວ ຊິພາລູກພໍ່ລຸງນີ້ແຫຼະ ໄປຈູດໄປຖາງສວນ ເອົາຖາງໄວ້ໃຫ້ລະລູກເອີຍ. ເຈົ້າເສືອເອີຍ ຈະໄປເອົາກະຕິບເຂົ້າ ຫໍ່ເຂົ້ານຳແມ່ເຈົ້າເດີລູກເດີ ພໍ່ຈະນັ່ງຖ້ານີ້ກັບນ້ອງເຈົ້າ. ໄປໆ ພໍ່ ໄປກ່ອນເດີແມ່. ໂຊກດີເດີລູກເດີ. ເອົາເສືອ ເອົາຕິບເຂົ້າແດ່ລູກ ເອົາຕິບເຂົ້າແດ່ ເອົາຕິບເຂົ້າໄປເດີລູກເດີ. ໄປໆ ແມ່ຊິໄປເຮັດສວນຄົວຫຼັງບ້ານເດີລູກເດີ. ເອົາສາມພໍ່ລູກຈະພາກັນໄປເດີບັດນີ້. ໂດຍ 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 ໄປໆໆ ພໍ່ ໄປໆ ລູກ ໄປໆ ໄປຊ່ວຍລະ. ຍ່າງໄວແມ່ເສືອ. ມື້ນີ້ເປັນມື້ວັນທິດ ໂຮງຮຽນປິດ ເຮົາໄປຫຼິ້ນນຳກັນ. ໄກ່ຂັນຢູ່ເທິງປາຍງິ້ວ ກະຕ່າຍຍິກຄິ້ວ ແມວຫຼິ້ນກະປ໋ອງ. ສຽງໄອ້ເສືອນີ້ຈະແມ່ນມ່ວນ. ໂອ້ຍ ຊື່ກໍເວົ້າໄປ. ອ້າວ ລຸງສີ ລຸງສີ ໄປໃສ? ສາມຄົນອອກໄປແຕ່ເຊົ້າແຕ່ເຊຍແທ້ ໄປທາງໃດນໍ? ໂອ້ຍ ໄປຈູດໄຮ່ຈູດສວນຫັ້ນແຫຼະ ນາຍບ້ານເອີຍ. ໄດ້ຂ່າວວ່າປີນີ້ລາຄາມັນດີ ກໍເລີຍຊິພາລູກພາເຕົ້າໄປເຮັດຫັ້ນແຫຼະ ນາຍບ້ານເອີຍ. ອ້າວ ປີນີ້ເຮັດມັນຊະບໍ່? ເຮັດແຖວໃດລະ? ເຮັດກໍເຮັດຕື່ມຈັກໜ່ອຍ ກໍຂ້າງສວນເກົ່າແຫຼະ ແຖວຕີນພູແຫຼະ ນາຍບ້ານເອີຍ. ໂອ້ ຈະມາດຸແທ້ ຊິບໍ່ລ່ຳບໍ່ລວຍເລີຍບໍ່ລະ? ໂອ້ຍ ກໍບໍ່ລວຍຄືເກົ່າດອກ ດິນເຮົາມັນໜ້ອຍ ກໍເຮັດພໍໄດ້ຊື້ບັກເຜັດບັກໜວຍແຫຼະ ນາຍບ້ານເອີຍ. ໂອ້ ດີຫຼາຍ ດີຫຼາຍ. ລຸງສີເອີຍ ຄັນເຈົ້າອອກໄປໄຮ່ໄປສວນນະ ກໍໃຫ້ລະມັດລະວັງໄວ້ແດ່. ໂອ້ຍ ໃຫ້ລະວັງຫຍັງແຫຼະ ນາຍບ້ານ ສວນຂ້ອຍມີອີ່ສັງ? ຮະ ມີຫຍັງນາຍບ້ານ? ອ້າວ ກໍມີລະເບີດຫັ້ນເດ້ ເພາະວ່າມື້ວານນີ້ມີໂຄງການເກັບກູ້ລະເບີດຈາກໜ່ວຍງານໂຄສະນາສຶກສາຄວາມສ່ຽງ ເພິ່ນມາເຜີຍແຜ່ວ່າ ລະເບີດຍັງມີຫຼາຍທີ່ບໍ່ທັນແຕກ ຕົກຄ້າງຢູ່ພື້ນແຜ່ນດິນເຮົາ ບ້ານເຮົານີ້ ແຕ່ສະໄໝສົງຄາມພຸ້ນລະ. ເຈົ້າບໍ່ໄດ້ໄປລວມບໍ່ມື້ວານນີ້? ບໍ່ແລ້ວນາຍບ້ານເອີຍ ກໍຍ້ອນຫຍຸ້ງນຳວຽກນຳງານນີ້ແຫຼະ ເລີຍບໍ່ໄດ້ໄປ. ກໍຂອບໃຈຫຼາຍໆນາຍບ້ານທີ່ຄອຍຕັກຄອຍເຕືອນ. ຖ້າຊັ້ນກໍລຸງກໍຊິອອກໄປສວນກ່ອນເດີນາຍບ້ານເດີ. ນາຍບ້ານກໍຊິອອກໄປເຮັດວຽກຄືກັນຫັ້ນແຫຼະເດີ ໄປກ່ອນເດີຊັ້ນ. ໄປ ໄປລູກໄປ ສິງເດີ ໄປ ໄປລູກໄປ ໄປແລ້ວ ຢ່າຊິຮອດລູກ ໄປ ໄປ ໄປສິງ ໄປ ໄປສິງເອີຍ. ໂອ້ຍ ຈະມັນເມື່ອຍແທ້ເດ້ ອັນຫົວອັນສວນກໍຈະມັນກວ້າງມັນໄກ ເພື່ອຊິຍ່າງຮອດກໍໄດ້. ເສືອເອີຍ ເສືອ ເສືອເອີຍລູກ. ໂອ້ຍ ແມ່ນຮ້ອນແມ່ນແດດ. ສິງເດ້ ໄປໄວສິງ. ເມື່ອຍຄືກັນລະອ້າຍເອີຍ. ເສືອເອີຍ ມື້ນີ້ກໍໃຫ້ລູກໄປຈູດຢູ່ສວນເບື້ອງໃຕ້ພຸ້ນເດີລູກເດີ. ພໍ່ກັບນ້ອງເຈົ້າຊິມາຖາງຕື່ມຢູ່ສວນເບື້ອງເໜືອອີກຈັກໜ່ອຍເດີລູກເດີ. ໄປ ໄປ. ໂດຍ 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 ກຳລັງຊິອອກໄປ. ຄັນເວລາລູກຈູດນັ້ນລະ ໃຫ້ລູກຫຍັບອອກໄກໆເດີລູກເດີ ເສືອເດີ. ຢ່າມີລູກເບີດຢູ່ພື້ນດິນຄືນາຍບ້ານເພິ່ນວ່ານະລູກ ມັນຊິແຕກໃສ່ເຮົາໄດ໋ລູກເອີຍ. ໂອ້ຍ ພໍ່ເອີຍ ແຖວດິນສວນເຮົາມັນບໍ່ມີດອກລູກລະເບີດຫັ້ນ. ຈັກລະເບີດມາແຕ່ສະໄໝໃດ ມັນກໍມຽງໝົດແລ້ວແຫຼະປານນີ້. ຖ້າເຮົາເຫັນຫັ້ນ ຊິມາເອົາເຫຼັກໄປຂາຍໃຫ້ຫວຽດພຸ້ນ ພໍໄດ້ຊື້ຂະໜົມເນາະ ນ້ອງສິງເນາະ. ໂອ້ຍ ປະມາດຫຼາຍເລີຍອ້າຍ ມັນມີອີ່ຫຼີເດ້ ນາຍບ້ານເພິ່ນວ່າ. ບໍ່ມີກໍບໍ່ມີ ໄປ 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 ເປົ່າໄປເຮັດໃຫ້ມັນແລ້ວ. ຈັ່ງໃດກໍໃຫ້ລູກລະວັງແດ່ເດີລູກເດີ ຢ່າມັນຊິແຕກໃສ່ເຮົານະ. ໂດຍ ໂດຍ. ພໍເວົ້າສຸດຄວາມ ທັງສາມພໍ່ລູກກໍພາກັນແຍກຍ້າຍໄປຈູດໄປຖາງຕາມການມອບໝາຍ. ພໍແຕ່ທ້າວເສືອຈູດໄຟ ໄຟກໍລຸກລາມຂຶ້ນໄປບ່ອນທີ່ມີລະເບີດ ເຮັດໃຫ້ລະເບີດແຕກຂຶ້ນ. ສຽງລະເບີດແຕກ ສິງ ສຽງລະເບີດແຕກໃສສິງ? ບໍ່ແມ່ນບ່ອນອ້າຍເສືອຈູດໄຮ່ບໍ່? ໂອ້ຍ ພໍ່ຢ້ານວ່າຢູ່. ໂອ້ຍ ເສືອເອີຍ ລູກເອີຍ ເປັນຈັ່ງໃດລູກເອີຍ ເຈັບຫຼາຍບໍ່ລູກ? ໂອ້ຍ ຕາຍແລ້ວ ຕາຍແລ້ວ ພໍ່ບອກແລ້ວນະລູກເອີຍ. ເອີຍ ສິງ ຄືວ່າເປັນແນວນີ້. ໄປ ໄປ ສິງເອີຍ ສິງ ລູກເອີຍ ໄປຫາ ໄປບອກແມ່ເຈົ້າ ພາເຂົາມາຊ່ວຍເດີລູກເດີ. ພາອ້າຍຈະໄປໂຮງໝໍລູກເອີຍ ໄປ ໄປ ໄປ. ໂອ້ຍ ລູກໄປດຽວນີ້ແລ້ວ. ໂອ້ຍ ຕາຍແລ້ວລູກເອີຍ ເຈົ້າຢ່າເປັນຈັ່ງຊີ້ເອີຍ ເອີຍ ມາ ມາ ພໍ່ຈະພາລູກເຂົ້າຫ້ອງໃໝ່ໄປກ່ອນ. ໂອ້ຍ ມື້ນີ້ຢູ່ກໍຢູ່ເຮືອນຢູ່ຊານນີ້ແຫຼະ ຄິດຮຽນຢາກຖາມ ສາມພໍ່ລູກກໍຍັງໄປສວນ ບັດນີ້ບ່າຍແລ້ວ ຍັງບໍ່ທັນເຫັນມາຈັ່ງໃດນໍ ມື້ນີ້ນໍ. ໂອ້ຍ ເບິ່ງພໍ່ກໍບໍ່ຢູ່ ລູກກໍບໍ່ຢູ່ ແລ້ວແມ່ຊິລົງຮ້ອງເພງຫຼິ້ນບໍ່ ຈັກກ່ອນຈັ່ງໃດນໍ. ອ້າວ ອາຕະປື ລືສາວ່າງາມແທ້ນາ ຍາມເມື່ອໃດມາເຫັນກັບຕາ ຢ່າເອີຍ ງາມຫຼາຍ. ມື້ນີ້ເປັນຈັ່ງໃດນໍ ມື້ນີ້ນໍ ຕາກະຕຸກ ເປັນຫຍັງສິງນໍ ມື້ນີ້ນໍ ແມ່ນບໍ່? ໄອ້ເສືອຖືກລະເບີດແຕກ. ໄອ້ເສືອ ເປັນຫຍັງລູກ? ໄອ້ສິງ ໄອ້ເສືອຖືກລະເບີດແຕກໃສ. ອ້າວ ຄືວ່າຈັ່ງຊັ້ນ ຢ່າເອີຍ ຕາຍ ລູກຂ້ອຍຄືວ່າແນວນັ້ນສິງ. ເອີຍ ເສືອຈະເປັນຈັ່ງໃດລູກ? ໂອ້ຍ ແມ່ນຜູ້ໃດເປັນຈັ່ງຊັ້ນນໍ ຈະມາຮ້ອງມາໄຫ້ ຈະມີສຽງດັງຈົນດັງຄັບບ້ານຄັບເມືອງແດ່ ແມ່ນຜູ້ໃດເປັນອີ່ສັງ ບອກປະຄຳ. ອັນນີ້ບ້ານມາກໍດີແລ້ວ ເສືອ ເສືອພຸ້ນນະ. ອ້າວ ເຈົ້າເສືອເປັນຫຍັງຫັ້ນ? ໄອ້ເສືອຖືກລະເບີດແຕກໃສ. ອ້າວ ຈະມາວ່າແນວນັ້ນ ຖືກລະເບີດ ເວົ້າໄປຫວ່າງເຊົ້ານີ້ເຫຼືອຮ້າຍໃດ໋ ວ່າໃຫ້ໄປໄຮ່ໄປສວນ ໃຫ້ລະມັດລະວັງໄວ້ ຄວນມີສະຕິ. ໂອ້ຍ ນາຍບ້ານເອີຍ ກໍຍ້ອນນັ້ນແຫຼະ ຍ້ອນລູກເຈົ້າປະໝາດຫຼາຍ ນາຍບ້ານເອີຍ. ໂອ້ຍ ຕາຍແລ້ວແນວນີ້ ນັ້ນແລ້ວ ຍ້ອນຄວາມປະໝາດມັກງ່າຍ. ໄປໆ ມີແຕ່ວ່າເຮົາສາມຄົນນີ້ຊ່ວຍລາວ ຮີບເອົາໄປໂຮງໝໍຊະດຽວນີ້. ເດີ ໄປໆໆໆ ພ້ອມກັນ. ໄປໆໆ ນາຍບ້ານ ຊ່ວຍລູກຂ້ອຍແດ່ ໄປໆ ໄປໆໆໆ ໄປນຳກັນ ໄປໆ. ນີ້ລະທ່ານຜູ້ຊົມເອີຍ ຄວາມປະໝາດເປັນບໍ່ເກີດແຫ່ງຄວາມຈິບຫາຍ. ເຮົາຄວນມີສະຕິຟັງຄຳຕັກເຕືອນຈາກໜ່ວຍງານ ສຶກສາຄວາມສ່ຽງອັນຕະລາຍຈາກລູກລະເບີດທີ່ບໍ່ທັນແຕກ ຂອງໂຄງການເກັບກູ້ລະເບີດແຫ່ງຊາດ ທີ່ລົງມາເຜີຍແຜ່ຢູ່ບ້ານເຮົາ. ສະນັ້ນພວກເຮົາຄວນຟັງຄຳຕັກເຕືອນຂອງເພິ່ນ ເຫດອາດຈະບໍ່ເກີດຂຶ້ນດັ່ງລະຄອນເລື່ອງນີ້ລະທ່ານຜູ້ຊົມເອີຍ. ສະບາຍດີພວກຫຼານ ມ່ວນບໍ່? ມ່ວນບໍ່? ເອົາມ່ວນແຮງໆ ເບິ່ງ ມ່ວນບໍ່? ມ່ວນ ຄັນມ່ວນຕົບມືຊົມເຊີຍໃຫ້ແດ່. ໄດ້ເຫັນແລ້ວເນາະ ໂຕລະຄອນຕຸກກະຕາເປັນຮູບຮ່າງລັກສະນະແນວໃດ? ອັນນີ້ໂຕແທ້ເນາະ ນີ້ໂຕແທ້ນີ້. ນີ້ລະໜ້າຕາຂອງລະຄອນຕຸກກະຕາເນາະ. ລະຄອນຕຸກກະຕາສະແດງເຖິງ ໝາຍເຖິງຫຍັງ? ເລື່ອງຫຍັງ? ເລື່ອງລະເບີດເປັນແນວໃດ? ຜູ້ໃດຂີ້ດື້ຢູ່ໃນຕົວລະຄອນ? ທ້າວເສືອແມ່ນບໍ່? ເວົ້າແຮງເບິ່ງ ທ້າວເສືອ. ເອົາໃໝ່. ທ້າວເສືອ ທ້າວເສືອຖືກຫຍັງ? ຖືກລະເບີດ. ຍ້ອນຫຍັງເພິ່ນຈຶ່ງຖືກລະເບີດ? ຍ້ອນປະໝາດແມ່ນບໍ່? ແມ່ນບໍ່? ຕົບມືຊົມເຊີຍອີກເທື່ອໜຶ່ງ. ເຮົາເນາະ ໄດ້ຮູ້ຈັກຄວາມສ່ຽງໄພ ຄວາມອັນຕະລາຍເປັນແນວໃດເນາະ ກ່ຽວກັບລະເບີດບໍ່ທັນແຕກ ມັນຊິມີຜົນຮ້າຍອັນຕະລາຍຄືແນວໃດ ແລະ ໃນເມື່ອເຮົາໄປພົບເຫັນແລ້ວ ເຮົາຊິມີວິທີຫຼີກລ່ຽງ ປ້ອງກັນ ຂໍ້ຫ້າມ ວິທີການລາຍງານແບບໃດເນາະ ເພື່ອໃຫ້ລູກໃຫ້ຫຼານເຮົາໄດ້ຮຽນຮູ້ ແລ້ວກໍຮູ້ຈັກຜົນຮ້າຍຂອງລູກລະເບີດທີ່ບໍ່ທັນແຕກຫັ້ນລະເນາະ. ແລະ ທາງທີມງານພວກເຮົາລົງມາຄັ້ງນີ້ເນາະ ກໍໄດ້ນຳເອົາເນື້ອໃນຈິດໃຈລົງມາໂຄສະນາເຜີຍແຜ່ໃຫ້ພວກລູກພວກຫຼານໄດ້ຮັບຮູ້ຮັບຊາບເນາະ ກໍອີງຕາມທິດຊີ້ນຳຂອງພັກລັດຖະບານຂອງພວກເຮົາ ແລ້ວກໍໄດ້ແຕ່ງຕັ້ງໃຫ້ທີມງານພວກເຮົາລົງມາເຄື່ອນໄຫວຢູ່ບ້ານຈະເລີນໄຊ ເຂດນ້ຳສຸຂອງພວກເຮົານີ້ກໍຫຼາຍບ້ານເດ້ເນາະ ພຸ້ນລະ ດາກນົງ ດາກສະໝໍ ດາກນົກ ດາກດໍ ເຮົາກໍເຮັດມາແລ້ວເນາະ ດາກຊຶມ ແລ້ວກໍມາດາກປອກ ແລ້ວກໍມາບ້ານຈະເລີນໄຊຂອງພວກເຮົາ